ໂອ້ຍ ແມ່ເຈົ້າ ນີ້ເຫັນບໍ່? ໄດ້ບໍ່? ໄດ້ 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 ຂາດເລີຍ. ອໍ ໂອ້ ໃຫຍ່ຢູ່ເດ້ ປູຫີນ ຫອຍເລັບຈານພີ່ນ້ອງ ນີ້ຄືຫອຍເລັບຈານ. ແຊບ ແຊບເນາະ. ໂອ້ ຊ່ວງນີ້ແຊບເດີ ວິກ ວິກ. ໄດ້ແລ້ວ ຕົວໜຶ່ງລະ. ເອີ ນີ້ແຫຼະປາແກ້ມນະ ມີແຕ່ປາຕົວນີ້. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາແລ້ວທຸກຄົນ ກັບມາຢູ່ປ່າຄືເກົ່າ. ຄືມື້ນີ້ຫຼັງຈາກທີ່ເຮົາບໍ່ໄດ້ມາປ່າດົນເນາະ ພໍດີມື້ນີ້ເຮົາມານອນບ້ານສວນເນາະ ກໍເລີຍວ່າພາສາວກູມາຈັບປູ ຈັບປາ ຈັບກຸ້ງ ຈັບຫອຍ ແມ່ນຫຍັງກັນທຸກຢ່າງເລີຍເນາະ. ມາ ເພາະວ່າຄິດຮອດບັນຍາກາດແບບນີ້ ກໍເລີຍມາທຸກຄົນ. ໂອເຄ ດຽວເຈີກັນທຸກຄົນວ່າເຮົາຊິໄດ້ເທົ່າໃດເນາະ. ຕອນນີ້ເຮົາກໍກຳລັງເກັບຫອຍກັບຈັບກຸ້ງຢູ່ ເພາະວ່າສາວຄູຊິໄປໝົກກຸ້ງເນາະ ໃຊ້ໃບຕອງໝົກເອົາແດງໆ ຈິ້ມຄຶ້ມພີ່ນ້ອງ. ໄປເຈີກັນກັບອາຫານອະລ່ອຍໆຂອງເຮົາ. ໄປ ນີ້ຄືວິຖີການຫາຢູ່ຫາກິນຢູ່ບ້ານນອກ. ນີ້ຄືແບບວ່າເປັນຊຸບເປີມາເກັດຊັ້ນດີເລີຍເນາະ. ມີທຸກຢ່າງຢູ່ໃນສວນນີ້. ຖ້າວ່າເທື່ອໃດທີ່ເຮົາມານອນບ້ານສວນນີ້ ມັນຊິປະຢັດງົບໄປຫຼາຍເຕີບ. ມາ ເຫັນບໍ່? ເຫັນບໍ່? ຕາຍບໍ່? ຕາຍບໍ່? ເອົາບໍ່ຖືກ. ເອີ ໜຶ່ງ ສອງ ສາມ ເອົາບໍ່ຖືກ ບໍ່ຖືກແທ້ໆ. ເອົາສະວິງນີ້ດີໂອ. ມີປາພັນຫຼາຍເດ້ເນາະ ມີຫຼາຍເດ້. ໂອ້ຍ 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 ເອີ ມັນຍັງບໍ່ໄດ້ອອກມາ. ໄດ້ລະ ເຮົາຊິເອົາອັນຜ້າຟັນ ສຸດທ້າຍມັນເຂົ້າໄປເອງເລີຍ. ໂອ້ ວິທີລອຍກູ ເຫັນບໍ່? ປາພັນ ປາພັນ. ໂອ້ ອາຫານຊັ້ນດີເລີຍ. ເອົາໄປຕາກແຫ້ງແລ້ວກິນກ່ອນ ຄູວ່າ. ນີ້ທຸກຄົນ ມາ ມາ ມາ. ໂອ້ ໂອ້ ແມ່ນຫຍັງ ແມ່ນຫຍັງ ຮະ ແມ່ນຫຍັງ? ປານີ້ແຊບ. ເອົາ ຄືມາໄດ້ງ່າຍແທ້ນີ້. ເອີ ມັນບໍ່ເຫັນ ບໍ່ເຫັນຫວີງ. ປາໄນ ປາໄນນ້ອຍ. ໂອ້ ໂອ້ ອັນນີ້ຂອງແຊບ. ເອີ ໂອ້ ໂອ້ ອະລ່ອຍ ອະລ່ອຍ. ຕົວໜຶ່ງ ນີ້ ໂອ້ ປາໄນດອຍ ປາໄນດອຍ. ເກັ່ງນີ້ຫວ່າ. ໂອ້ ບໍ່ໄດ້ມາດົນແລ້ວກໍມີອາຫານພີ່ນ້ອງ. ນ້ຳຂຸ້ນແລ້ວພີ່ນ້ອງ. ລາບ ຫອຍເລັບຈານພີ່ນ້ອງ ນີ້ຄືຫອຍເລັບຈານ. ແຊບ ແຊບເນາະ. ໂອ້ ຊ່ວງນີ້ແຊບເດີ ເອົາໄປແກງ. ເຮົາຊິຂຶ້ນໄປເລື້ອຍໆ ຂຶ້ນໄປ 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 ແລ້ວກະເມື່ອຍຢູ່ໃສກໍຊິກັບມາເນາະ. ໄປໄກບໍ່ໄດ້ ເນື່ອງຈາກວ່າສາວຄູທ້ອງໃຫຍ່ແລ້ວ ໃກ້ໆນີ້ເອົາ. ຄືເປັນການພາສາວຄູອອກກຳລັງກາຍກາງຄືນ. ດຽວລູກເກີດມານີ້ເປັນຕາຊານເລີຍ ເກີດມາແລ້ວຍ່າງໄດ້ພ້ອມ. ໂອ້ ເກີດມາແລ້ວກໍເດີນອອກມາຈາກທ້ອງແມ່ເລີຍ ລູກເຮົານະ. ເອົາ ນີ້ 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 ເອົາ ໄປ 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 ເຮີ້ຍ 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 ໂອ້ ໂອ້ ນ້ອງຊາຍຂອງປາຄໍ່. ອາຫານອອກສວນ ອາຫານອອກສວນ ແຫ້ງໄວ້ ສວຍໃຫຍ່. ໂອ້ ປາຫຼາຍເລີຍ. ຕາລາຍຈົນເບິ່ງວ່າຫຍັງເປັນປາຄັນໝົດ. ໃສ? ນີ້ ມີປູ ມີປູ. ໂອ້ ປູ. ໂອ້ ໂອ້ ໃຫຍ່ຢູ່ເດ້ ປູຫີນ. ເອີ ຈະເປັນປູຫີນພີ່ນ້ອງ. ໂອ້ ເຕັມກ້ອງລະ ໃກ້ລະ. ສິ່ງທີ່ຂໍ້ຄວນລະວັງເວລາເດີນປ່າຍາມກາງຄືນກໍຄືງູ ງູ ຫຼືວ່າພວກສັດທີ່ມີພິດແຫຼະເນາະ ເພາະວ່າມັນຈະອອກຫາກິນກາງຄືນນະພີ່ນ້ອງ ລະວັງ. ແຮງວ່າໜ້າຝົນຢູ່ນີ້ ໂອ້ ອັນຕະລາຍ. ນີ້ແມ່ນຫຍັງຮູ້ບໍ່? ປູ. ວ້າຍ ໂອ້ຍ ປູ. ມີປູຫຼາຍເນາະ ມີປູຫຼາຍ. ເຮົາບໍ່ໄດ້ມາຈັບດົນນະ ນີ້ຄືໃກ້ໆບ້ານສວນເຮົາເລີຍ ກາຍເປັນໜອງເຮົາລະ ໜອງເຮົາ ໜອງທຳມະຊາດ ຊຸບເປີມາເກັດ. ໄດ້ກິນກໍແລ່ນລົງມາ. ຄືອະໄລ? ກິນບໍ່? ແມງຫຍັງ? ແມງແຂງ ແມງອັນ ແມງທີ່ມັນກິນຢູ່ໄມ້ໄຜ່ຫັ້ນ ເຂົາເອີ້ນຫຍັງວະ? ຕະກວງບໍ? ແມງກວງບໍ? ແມງແຂງ ເອີ້ນແມງແຂງ. ຕອນນີ້ເຮົາຮູ້ສຶກວ່າເຂົ້າມາປ່າເລິກໆແລ້ວພີ່ນ້ອງ. ໄດ້ປູອີກແລ້ວ. ຕາປູປີ ຄືໃຫຍ່ແທ້. ໂອ້ ເນາະ. ເກົ່າແກ່ແທ້ ເກົ່າແກ່. ນີ້ຄືປູຫີນເດີພີ່ນ້ອງເດີ. ໂອ້ ມີນົກນອນຢູ່. ໂອ້ ເຫັນປາໃຫຍ່ທຸກຄົນ. ໄດ້ບໍ່? ໄດ້ ໄດ້ ໄດ້. ຄັກເລີຍ. ອ້າວ ອໍ ໄດ້ກິນ ໄດ້ກິນ ໄດ້ກິນ. ເມື່ອກີ້ນົກຍູງພີ່ນ້ອງ ນົກຍູງນອນຢູ່ນີ້ ບິນສອງໂຕ. ນົກຍູງໂຕປີກສວຍໆນະ ຫາງງາມໆນະ. ເຂົາລົມກັນຢູ່ມາ ປຸບໆໆໆ ມັນບິນ. ຄິດວ່າໂຕອີເຫັນກິນຜົນລະໄມ້ປ່າ ບໍ່ແມ່ນເນາະ ໂຕອັນນົກຍູງ. ເອີຍ ເອີຍ ປາ ເອີຍ ນີ້ປາຄັນຕົວນີ້. ເອົາຂຶ້ນໄປເທິງລະ. ລູກພໍ່ ນີ້ປາຄັນ ຂຶ້ນໄປເທິງລະເບິ່ງ. ໂອ້ ຫຼາຍໂຕ ຫຼາຍໂຕ ຫຼາຍໂຕ. ພຸ້ນ ພຸ້ນ ເອົາຂຶ້ນ ເອົາຂຶ້ນ ເອົາອອກອີ່ຫຍັງ ນ້ອງເອົາອອກອີ່ຫຍັງປາ. ໂອ້ ນ້ອງເອົາອີ່ຫຍັງຕີນນະ. ໂອ້ ບໍ່ຮູ້ເດ້. ຕົວໃຫຍ່ຄືນີ້ ຕົວແມງເມົາອອກມາຫຍັງລະຢູ່ນີ້. ໂອ້ ຫຼາຍໂຕ ຫຼາຍໂຕ ນີ້ ຫຼາຍໂຕ ຫຼາຍໂຕ ຕົວນີ້ ເອົາ ເອົາ. ເອີຍ ມັນຄູ່ນີ້. ໂອ້ ໂອ້ ຫຼາຍໂຕ ຫຼາຍໂຕ. ນີ້ ນີ້ ພີ່ ພີ່ ໂຕບັກໃຫຍ່. ອາລູ ເມື່ອຕົວນີ້ ຕົວໃຫຍ່ກວ່ານີ້ເມື່ອກີ້ນະ. ໂອ້ ໂອ້ ຊິເອົາຕົວໃດດີວະ. ໃສ່ ໃສ່ລະ ເອີ ນ້ອງຢູ່ຫັ້ນທ່າເດີ. ເກືອບບໍ່ໃຫ້ມັນອອກໄປແລ້ວ. ນີ້ເດ້ ບັກຫຼາຍເດ້ຫັ້ນເດ້. ນີ້ ໂອ້ ປາໃຫຍ່ ປາໃຫຍ່ນີ້. ໄດ້ຈັກໂຕຢູ່? ຮະ ໄປ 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 ເອົາ ຫາ ໄປໃໝ່ ໄປໃໝ່ ຮະ ຮະ ເອົາ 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 ໄປແລ້ວ ໄປແລ້ວ. ໂອ້ ໂອ້ ຕົວໃຫຍ່ພີ່ນ້ອງ ນີ້ ນີ້ ຫຼາຍໂຕກວ່ານີ້ນີ້ ໂອ້ຍ ໂອ້ຍ. ໂອ້ ນີ້ມັນຄືຮູ້ດີແທ້ ມັນຄືມາທາງນີ້ໝົດວະຕະຫຼອດ. ຫັ້ນ ຕົວໃຫຍ່ ຕົວໃຫຍ່ ມັນຄືມາຕີນນີ້ໝົດວະ. ໄດ້ແລ້ວ ຫັ້ນ ຮະ ຢູ່ພຸ້ນ. ໂອ້ ໂອ້ ມີປາໃຫຍ່ຫຼາຍກວ່ານີ້ຄື ຂຶ້ນມາຫຼາຍເນາະ. ເອົາ ໄປທາງລຸ່ມໝົດ. ເອີ ມັນມາພີ່ ນ້ຳຂຸ່ນບໍ່ໄດ້ກິນລະ. ໄດ້ຈັກໂຕດູເນາະ. ອໍ ນ້ຳຂຸ່ນໝົດ. ນີ້ ນີ້ມາພີ່ລະ ເຫັນບໍ່ ເຫັນບໍ່. ຄືລືມເອົາອັນໜ້າຍິງ. ແມ່ນເນາະ. ອໍ ໜ້າຍິງມານີ້ໄດ້ແລ້ວ. ເອີ ນີ້ມາພີ່ລະ. ສຸກໆ ອອກ ນີ້ ນີ້ ໄປແລ້ວ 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 ໃສ່ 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 ເອົາ ໄປແລ້ວ ໄປທາງພຸ້ນແລ້ວ. ໂອ້ ມັນສະຫຼາດເກີນ. ນີ້ ມັນມາແລ້ວ ໄປທາງນີ້ກັນ ເອົາໄປທາງຕີນນ້ອງກັນເດີ. ມາ ເອີ ຫຼາຍໂຕເນາະ. ຫຼາຍໂຕພຸ້ນນີ້ ໂຕໃຫຍ່ນີ້ອອກໄປທາງລຸ່ມໝົດ. ໄປທາງພຸ້ນ. ເອົ້າ ເອົ້າ ໜ້າໄມ້ນີ້ບໍ່ເຫຼືອຈັກອັນ. ເອີ ໄປ ໄປ ໄປ. ໂອ້ ໄດ້ແລ້ວ ໂຕໜຶ່ງລະ. ເອົາ ມີແຕ່ ນີ້ແຫຼະປາແກ້ມນະ ມີແຕ່ປາຊະນິດນີ້ຢູ່ນີ້ນະ. ໂອ້ ຕົວໃຫຍ່ນີ້ລອດໄປ ຕົວໃຫຍ່ນີ້ລອດໄປໃຕ້ໝົດ ເຮັດໄດ້ເອົາ ນ້ຳກໍຂຸ່ນໝົດລະ ມັນກໍມາກະ ນ້ຳກໍຂຸ່ນມາກ. ເອົາໃຫ້ພີ່ຕົວໜຶ່ງ ມັນເດ້ ຈະໄດ້ເອົາຫວາ. ໂອ້ ນີ້ໆ ກິນ ກິນ ເນາະ ໃສ່ຈົດ. ໂອ້ ຢູ່ຫັ້ນມີຫຼາຍໂຕ. ໂອ້ ນີ້ມັນມາ ຟັນບໍ່ຖືກມັນ ນ້ຳເລິກແລ້ວກໍຟັນບໍ່ໄດ້. ຄືເຮົາມີອາວຸດຂອງເຮົາຄືມີດພີ່ນ້ອງ ມີພ້າເຫຼັ້ມດຽວ ເອົາຫາຍ ຫາຍໄປໝົດ. ນີ້ ມີປາຄໍ ເອີຍ ປາກັງ ໃຫຍ່ເທົ່າ ເຮັດໄດ້ເອົາ ມາ ມັນຊິໄປແລ້ວ ເບິ່ງ ເອົາມາເຂົ້າໄປເລີຍ ຕົກໃຈໝົດ. ໃຫຍ່ຢູ່ເດ້. ໂອ້ ຕົວໃຫຍ່ເດີ ແຕ່ວ່າເບິ່ງໃນກ້ອງໂກໂປຣນີ້ຊິບໍ່ໃຫຍ່ ນີ້ເບິ່ງແຕ່ນີ້ຂີ້ມັນ. ແຕກເຊີຍເນາະ. ໂອເຄ ທຸກຄົນ ຕອນນີ້ເຮົາກັບມາຮອດບ້ານສວນແລ້ວເນາະ ຊິເບິ່ງຜົນງານຂອງເຮົາ ຄືເຮົາໄປຫາມື້ໜຶ່ງ ເຮົາສາມາດກຸ້ມໄດ້ສາມມື້ນະ. ນີ້ທຸກຄົນ ເຮົາຊິໄດ້ໄຈ້ອອກເປັນຈຸດ ໂຕໃດເປັນປູ ໂຕໃດເປັນປາເນາະ. ໜຶ່ງ ສອງ ສາມ ສັກຄູ່ ເດີ ໂອ້ ໂອ້ຍ ແມ່ເຈົ້າ ນີ້ເຫັນບໍ່ ຄູເອີຍ ໃຫ້ ເຫັນບໍ່ ໂອ້ ໂອ້ຍ ໂອ້ຍ ໂດດໄປແລ້ວ ໂດດໄປແລ້ວ ໂດດໄປແລ້ວ. ເອົາ ເອົາ ປູນີ້ເອົາໃສ່ໄວ້ນີ້ກ່ອນເນາະ. ໜຶ່ງ ໃສ່ຂ້ອງໄວ້ກ່ອນ ປູນີ້ເຮົາຊິໃສ່ຂ້ອງໄວ້. ໂອ້ ພີ່ນ້ອງເອີຍ ໂອ້ ເຍອະ ໄປບໍ່ໄດ້ກໍໃຫ້ມັນຮູ້ໄປ ສອງ ຊ່ຳໃຫຍ່ແລ້ວນີ້ນະ ຊ່ຳໃຫຍ່ເດີ ເຕັມເລີຍ. ເອົາບໍ່ ເອົາໂລດ ເອົາບໍ່ ໂອ້ຍ ປູກິນໄດ້ ໂອ້ ຫຼາຍຄັກເຕີບ ຄ່ອຍໆກິນເນາະ ເອົາມື້ອື່ນໄປໃສ່ນ້ຳໄວ້ ເອົາຜັກເອົາໃບມັນໃສ່ ແລ້ວກໍໃສ່ອັນເຫຼັກເມື່ອກີ້ນະ. ນີ້ເນາະ ກຸ້ມກິນຫຼາຍມື້ນະ ໃສ່ມື້ດຽວ. ໂລດ ຕົວປູມັນຊິກິນຕົວປາຄໍປາກັງ ມີຫອຍແດ່ ຫອຍຄາບໜຶ່ງ. ປາຫຼາຍຄາບ ປູຫຼາຍຄາບ. ໂອ້ ໄດ້ຫຼາຍເລີຍເນາະ. ປະຢັດງົບຫຼາຍເຕີບ. ພີ່ໆ ນີ້ຄືບໍ່ໄດ້ປະຢັດງົບຄ່ອນຂ້າງຫຼາຍເນາະ ບໍ່ໄດ້ຊື້ໄປຫຍັງ. ຖ້າວ່າຢູ່ບ້ານສວນ ມື້ໃດອອກໄປຈາກນີ້ໄປກໍພາລະຫຼາຍ ມີແຕ່ເງິນ ມີແຕ່ໃຊ້ກັບເງິນ ກັບເງິນປົດຫົວ ກໍເລີຍວ່າ ມາຢູ່ນີ້ ເພາະວ່າເຮົາຕ້ອງມີພາລະທີ່ຕ້ອງໄດ້ດູແລຫຼາຍຄົນ ຫຼາຍຊີວິດເນາະ ທີ່ຕ້ອງໄດ້ດູແລ ສອງຜົວເມຍດູແລ. ໂອ້ ປາຕົວນີ້ເຂົ້າໄປແລ້ວ. ໂອ້ ຢ່າແລ້ວເນາະ ເອົາໄປກິນຊະ. ໂອ້ ມັນໜີບແນ່. ເອົາ ໜີບໝົດ ມັນກິນແລ້ວກະ ບໍ່ແມ່ນ ມັນຈະກິນປາພັນເຫຼືອຫັ້ນ. ມັນໜີບ ບໍ່ຍອມປ່ອຍຫັ້ນ. ເອົາ ເອົາ ເອົາອີກແລ້ວ. ໂອ້ ປູນີ້ຫຼາຍ ປາກໍຫຼາຍຄືກັນ. ນີ້ແຫຼະຜົນງານການຢູ່ບ້ານນອກບ້ານນາ ຊິວໆ ພີ່ນ້ອງ ຊິວ ໆ. ບໍ່ແມ່ນ ປູມັນໜີບປາ ບໍ່ຍອມປ່ອຍ. ເອົາ ປານະຊິຍ່າງແຫ້ງກິນເນາະ. ແມ່ນ ກິນແບບບໍ່ແຫ້ງຫຼາຍ. ໂອເຄ ທຸກຄົນ ປະມານນີ້ເດີ ສຳລັບຄລິບນີ້ເນາະ ໄປຫາຢູ່ຫາກິນ ພໍໄດ້ກິນເນາະ. ນີ້ລະຂໍ້ດີຂອງການຢູ່ບ້ານນອກນະ ແຕ່ວ່າບໍ່ແນ່ໃຈວ່າອີກ 10 20 ປີຂ້າງໜ້າມັນຊິມີແບບນີ້ບໍ່. ຕອນນີ້ມີ ຄ່ອນຂ້າງອຸດົມສົມບູນ. ຫວັງວ່າຊິເປັນແບບນີ້ຕະຫຼອດໄປ. ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ ແລ້ວກໍຝາກໄປຕິດຕາມຊ່ອງອາຄາຍາມີເດີ.